ສ່ຽວ ໂຕວ່າແນວໃດເນາະ? ເລື່ອງຊັບສົມບັດທີ່ເຮົາຈະໄປຫານີ້ເນາະ ເຮົາກໍເດີນທາງມາຫຼາຍມື້ແລ້ວໃດ໋ ວ່າຈັ່ງໃດເຮີ? ອໍ ໂຕບໍ່ຕ້ອງເປັນຫ່ວງສ່ຽວ ເຮົາເຊື່ອວ່າມັນຕ້ອງມີຢູ່ ຕາມທີ່ແຜນທີ່ຂອງເຮົາເວົ້າໄວ້ຫັ້ນແຫຼະ ໂຕບໍ່ຕ້ອງນ້ອຍອົກນ້ອຍໃຈເດີສ່ຽວເດີ. ຈະບໍ່ໃຫ້ນ້ອຍອົກນ້ອຍໃຈຈັ່ງໃດສ່ຽວ? ເຮົາສອງຄົນນີ້ກໍດີ້ນຮົນມາດົນນານແລ້ວໃດ໋ ຈະໃຫ້ເຮົາອົດທົນລໍຫວາ? ໄວ້ ໂຕຟັງເຮົາເວົ້າກ່ອນແມ້ ໂອ້ຍເນາະ ເຮົາວ່າມັນຕ້ອງມີນະ ເຮົາເຊື່ອສັນຊາດຕະຍານຂອງເຮົາ. ຕາມສັນຊາດຕະຍານຂອງເຮົາ ມັນກໍຢູ່ບໍ່ໄກຈາກແຫ່ງນີ້ດອກ. ວ້າ ຢ້ານແຕ່ວ່າມື້ໜຶ່ງຫັ້ນນະ ຂາຂອງເຮົາມັນຈະໄປສອງເບື້ອງ ບໍ່ເຫຼືອເບື້ອງໜຶ່ງຈັ່ງຊີ້. ໂຕເວົ້າຖືກແລ້ວສ່ຽວ ຍັງແຕ່ເຮົາສອງຄົນມື້ນີ້ ຕາຍ ກູລະບໍ່ຢາກເປັນຜີເຝົ້າທະເລເດີ. ເປັນຜີເຝົ້າທະເລມັນໂດດດ່ຽວດຽວດາຍ. ເອົາຈັ່ງຊີ້ຊະ ດຽວກູຈະຂຶ້ນໄປເບິ່ງຢູ່ເທິງຫັ້ນວ່າ ດຽວນີ້ເຮົາຮອດໃສແລ້ວ. ໂອ້ ໄປຊະ ກູຈະນັ່ງພັກຜ່ອນຈັກໜ້ອຍໜຶ່ງກ່ອນ. ໂອ້ຍ ຫົວໜ້າ ໂຕອີ່ຫຍັງມາຮອດຫັ້ນ? ໂຕລີງຊະບໍ? ມາເບິ່ງໃໝ່ ມາເບິ່ງໃໝ່. ໃສ? ໂອ້ ມຶງມາໄດ້ຈັ່ງໃດເທິງເຮືອຂອງກູ? ເຮີ ບັກລີງນ້ອຍ ມຶງມາໄດ້ແນວໃດ? ພວກສູຕ້ອງຮ່ວມມືກັບກູ ຖ້າພວກສູບໍ່ຢາກຕາຍເປັນຜີເຝົ້າທະເລ ເພາະກູເຄີຍໄປຫາຊັບສົມບັດນັ້ນມາແລ້ວ. ກູຈະເປັນຄົນນຳທາງພວກສູໄປ ແຕ່ວ່າພວກສູຈະຕ້ອງແບ່ງຊັບສົມບັດໃຫ້ກູແດ່. ວ່າແນວໃດສູສອງຄົນຫັ້ນ? ຫົວໜ້າ ຫົວໜ້າ ເຮົາປຶກສາກັນຈັກໜ້ອຍກ່ອນ ມາທາງນີ້ແມ. ໂອ້ຍ ບັກລີງນ້ອຍ ມຶງຢູ່ຫັ້ນຖ້າກູບຶດໜຶ່ງເດີ ປຶກສາກັບລູກນ້ອງກູຈັກໜ້ອຍໜຶ່ງກ່ອນ. ໂຕວ່າແນວໃດນະ? ເຮົາວ່ານະ ເຮົາຕົວະມັນໄປ ພາເຮົາໄປຫາຊັບສົມບັດ ຈາກນັ້ນເຮົາກໍຂ້າມັນຖິ້ມຊະແມ ໂຕຊິຢ້ານອີ່ຫຍັງເນາະ? ໂອ້ ຄວາມຄິດມຶງສຸດຍອດ. ເອົາຈັ່ງຊີ້ ເຮົາຈະຫຼອກໃສ່ມັນ ໃຫ້ມັນພາເຮົາໄປຫາຊັບສົມບັດ. ມັນຕ້ອງຫຼົງກົນເຮົາແນ່ນອນ ບັກລີງນ້ອຍ. ສ່ຳມຶງເປັນສັດໂຕດຽວລະສານໂຕໜຶ່ງ ມຶງຈະປັນຍາເທົ່າກັບກູຫວາ? ເຮີ້ຍ ເຮີ້ຍ ກູເຫັນເກາະນັ້ນແລ້ວ ມັນຢູ່ໃກ້ໆ ຫ່າງຈາກເຮົາບໍ່ພໍເທົ່າໃດ. ເຮົາຈະໄປເຫັນຊັບສົມບັດອັນໃຫຍ່ໂຕລະບັດນີ້ແລ້ວ. ຖ້າພວກສູຄິດຈະຕຸກຕິກກັບກູ ກູຈະຂ້າພວກສູສອງຄົນໃຫ້ມັນຕາຍໄປໝົດຊະ. ໂອ້ ມຶງສ່ຽວ ບໍ່ຕ້ອງຄິດຈັ່ງຊັ້ນແມ້ ແນວໃດເຮົາກໍຮ່ວມມືກັນແລ້ວ ມັນບໍ່ມີແນວຄິດຈັ່ງຊັ້ນດອກເນາະ. ຫົວໜ້າ ຫົວໜ້າ ມາຈັ່ງນີ້ເຮົາປຶກສາໜ້ອຍໜຶ່ງ. ຫວາຍ ເຮົາຄິດນະ ເຮົາວ່າ ເຮົາລອບຂ້າໂຕລີງມັນຕອນນີ້ລະໂອກາດດີ. ຂ້າມັນຖິ້ມໃນປ່ານີ້ຊະ. ຈັ່ງໃດມັນກໍພາເຮົາມາຮອດຂຸມຊັບສົມບັດແລ້ວ. ມື້ອື່ນເຮົາສອງຄົນໄປເອົາຊັບສົມບັດນັ້ນ ເຮົາກໍລອບຂ້າມັນຖິ້ມໃນປ່ານີ້ຊະ. ໂຕວ່າແນວໃດ? ເລື່ອງນັ້ນເຮົາຄິດເອົາໄວ້ແລ້ວ. ມຶງບໍ່ຕ້ອງຢ້ານດອກ. ປະຕິບັດຕາມແຜນຂອງເຮົາ. ບໍ່ຕ້ອງໃຫ້ມັນຮູ້ໂຕກໍພໍ. ຫົວໜ້າ, ໂຕລີງນ້ອຍມັນໄປໃສຄືບໍ່ເຫັນ? ໂອ້ ດຶກໆດື່ນໆ ມັນໄປໃສບັກລີງນ້ອຍ? ເມື່ອກີ້ມັນກໍນັ່ງຢູ່ນີ້ນະ. ໂອ້ ບໍ່ຕ້ອງໄປຊ່າມັນດອກ. ມັນກໍໄປຫາກ້ວຍຫາໝາກໄມ້ກິນຕາມພາສາລີງຂອງມັນດອກ. ຮາໆໆ ບັກລີງເດຍລະສານ ບັກສັດ, ມຶງສະໝອງບໍ່ຫຼາກແຫຼມເທົ່າກູດອກ. ດຽວນີ້ມັນກໍໄປຊອກກິນໝາກຕອກໝາກໄມ້ໃນປ່າລະ. ໄປ ໄປນອນ, ມື້ອື່ນເຊົ້າເຮົາກໍອອກເດີນທາງ, ບໍ່ຕ້ອງໄປສົນໃຈກັບມັນ. ໄດ້ ຫົວໜ້າ.